ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ໄດ້ຈັດພິທີປ້ອງກັນວິທະຍານິພົນຂັ້ນວິຊາການ ຂອງນັກສຶກສາປະລິນຍາໂທຮຸ່ນທີ 6 ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ເປັນກຽດເຂົ້າຮ່ວມເປັນຄະນະປະທານປ້ອງກັນບົດຂອງທ່ານ ພັນເອກ ດຣ. ວັນສົມ ສີສົມບັດ ຮອງຜູ້ອຳນວຍການວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ພ້ອມດ້ວຍຄະນະອາຈານຮັບເຊີນຈາກກົມອ້ອມຂ້າງ ແລະ ປກສ ນະຄອນຫຼວງ ເຂົ້າຮ່ວມເປັນກຳມະການ. ນັກສຶກສາທີ່ປ້ອງກັນວິທະຍານິພົນຂັ້ນວິຊາການປະລິນຍາໂທຮຸ່ນທີ 6 ຂອງວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ໃນສົກປີ 2014 ຫາ 2015 ລວມທັງໝົດມີ 23 ສະຫາຍ, ຍິງສູນສະຫາຍ ໄດ້ຂຶ້ນປ້ອງກັນວິທະຍານິພົນປະລິນຍາໂທຮຸ່ນທີ 6 ໃນວັນທີ 17 ກໍລະກົດ 2015 ນີ້ ມີສາມສະຫາຍ ໃນຫົວຂໍ້ບົດ ເພີ່ມທະວີວຽກງານຄຸ້ມຄອງຄົນຕ່າງປະເທດ ເຂົ້າມາໃນຮູບການຊົ່ວຄາວຢູ່ນະຄອນຫຼວງວຽງຈັນ, ຍົກສູງຄຸນນະພາບວຽກງານຄຸ້ມຄອງລັດກ່ຽວກັບຄວາມສະຫງົບ ຕໍ່ການລົງທຶນຂຸດຄົ້ນຊັບພະຍາກອນທຳມະຊາດຢູ່ແຂວງວຽງຈັນ ແລະ ຍົກສູງຄຸນນະພາບວຽກງານຕ້ານສືບຂ່າວຢູ່ດ່ານເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ ໃນນະຄອນຫຼວງວຽງຈັນ. ຜ່ານການປ້ອງກັນບົດເຫັນໄດ້ວ່າ ນັກສຶກສາແຕ່ລະສະຫາຍໄດ້ເອົາໃຈໃສ່ໃນການຄົ້ນຄວ້າຊອກຫາຂໍ້ມູນ ໃນການກະກຽມການປ້ອງກັນບົດ ແລະ ຕອບຄຳຖາມຂອງຄະນະກຳມະການໄດ້ຢ່າງລະອຽດຖີ່ຖ້ວນ, ເພາະໃນການສຶກສາຄົ້ນຄວ້າຂອງແຕ່ລະສະຫາຍ ແມ່ນອີງຕາມຂໍ້ມູນຄວາມຈິງ ທີ່ຕົນໄດ້ລົງເກັບກຳຂໍ້ມູນຢູ່ບັນດາກົມກອງຢ່າງລະອຽດ ເພື່ອມາປະກອບເຮັດໃຫ້ບົດມີໂຄງຮ່າງຄົບຖ້ວນສົມບູນ. ການປ້ອງກັນບົດຈົບຊັ້ນໃນຄັ້ງນີ້ ແມ່ນສາມາດຈັດໄດ້ປະເພດດີເດັ່ນທັງສາມສະຫາຍ ເພື່ອເອົາຄວາມຮູ້ຄວາມສາມາດທີ່ໄດ້ສຶກສາຮ່ຳຮຽນ ໄປປະຕິບັດໃນໜ້າທີ່ວຽກງານໃນກົມກອງຂອງຕົນໃຫ້ກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ໃຫ້ມັນຕໍ່ລຽນກັນເລີຍຊະ ນອກຈາກພາກແລ້ວຫັ້ນນະເນາະ, ນີ້ເປັນການປະກອບນຳຢູ່ໃນພາກໜຶ່ງ. ສ່ວນວ່າພາກສອງນີ້